ມາກີ້ໜຶ່ງຫັ້ນກະເນາະ ຮອດດອນແດງພີ່ນ້ອງ ຮອດດອນແດງ ຮອດອັນນັ້ນ ບາດນີ້ກາຍດອນແດງມາຮອດບ້ານຄໍ້ ເຈົ້າຮູ້ບໍ່ແມ່ນວ່າຜູ້ສາວໄປຊື້ນ້ຳກ່ອນ ຕົ້ມທ່ອມ ບໍ່ຫຼືແມ່ນບໍ່ເລີນີ້ແຫຼະ ລົດເພິ່ນລົ້ມ ໂອ້ຍ ລົດໃຫຍ່ກະຢູ່ທາງພຸ້ນເນາະ ມີລົດໃຫຍ່ຄັນໜຶ່ງອອກມາແຕ່ທາງສາມແຍກເນາະ ເຂົາກໍຄ່ອຍໆອອກມາ ຍັງບໍ່ທັນໄດ້ຮອດສາມແຍກຊ້ຳນະ ລົດຊຸເພິ່ນຈັກແລ່ນມາແນວໃດແຫຼະ ບ່າວບ້ານກໍກຳລັງຊິຮອດສາມແຍກ ລົດໃຫຍ່ກໍກຳລັງມາ ຊຸເພິ່ນກໍກຳລັງຊິຮອດສາມແຍກ ປະມານຄົນລະ 20 ແມັດ ປະມານນີ້ເນາະ ຄົນລະ 20 ແມັດ ສູ່ຄົນສູ່ສະລໍນະ ພໍດີລົດຊຸເພິ່ນເຈີກເລີຍເນາະ ເບກຕິດເພິ່ນວ່າ. ດຽວຟັງຕອນຕໍ່ໄປພີ່ນ້ອງ ຜູ້ສາວເພິ່ນກະເລີຍອັນນັ້ນເນາະ ສອງຄົນ ຜູ້ສາວສອງຄົນ ແລ້ວກະມີຜູ້ຊາຍຜູ້ໜຶ່ງຂີ່ລົດໄປກ່ອນ ຜູ້ຊາຍຜູ້ໜຶ່ງກັບຜູ້ສາວຜູ້ໜຶ່ງຂີ່ລົດໄປກ່ອນແລ້ວ ພໍດີຂ້ອຍວ່າ ອັນ ມາຊ່ອຍເພິ່ນຕາແມ່ ພໍດີເພິ່ນກະເວມາຊ່ອຍເນາະ ໜ້າຈະເປັນໝູ່ກັນແຫຼະທຸກຄົນ ກະມີຫົວຖືກໄປເລີຍເນາະ ກະຄ່ອຍໄປຄ່ອຍມາເດີພີ່ນ້ອງເອີຍ. ໃນຍາມຝົນເນາະ ຍາມຝົນທາງມັນຈະມື່ນເດ້ ລົດຕີນນ້ອຍ ລົດແຕ່ງຫັ້ນນະ ຄ່ອຍໄປຄ່ອຍມາເດີພີ່ນ້ອງເດີ. ນີ້ກໍຄືກັນນັ້ນແຫຼະເນາະ ຂ້ອຍກໍຄ່ອຍສຸດໆເລີຍແຫຼະ ຈັ່ງໄດ້ມາຮອດບ້ານນີ້ກໍໄດ້ ຍູ້ລົດຄາຂີ້ຕົມຊ່ອຍເພິ່ນຢູ່ທົ່ງພຸ້ນກະ ເພິ່ນແກ່ເຂົ້າເຕັມລົດເນາະ ລົດເພິ່ນສອງຄັນ ເອົາເມືອໄດ້ແຕ່ຄັນໜຶ່ງ ຄັນໜຶ່ງເອົາເມືອບໍ່ໄດ້ ເພາະມັນຄາຂີ້ຕົມໜັກຫຼາຍ ເພິ່ນກໍເລີຍປະໄວ້ນະທຸກຄົນ. ຕອນນີ້ເຮົາກໍຂີ່ລົດໄປເລື້ອຍໆເນາະ ເຮົາໄປຫາຈັບອຶ່ງຈັບອັນນັ້ນບໍ່ ດຽວຕິດຕາມເບິ່ງທຸກຄົນ ດຽວຊິຖາມເຂົາ.